ປຖາມທາງພໍ່ເຈົ້າແລ້ວບໍ່ ເວັບໂຕນີ້ນະ? ໂດຍ ຖາມແລ້ວ ແຕ່ວ່າພໍ່ວ່າຢ່າມັນເທື່ອໜຶ່ງ ວ່າຄັນສອງສາມເທື່ອຊິເອົາຢູ່ ຊິຮອບຢູ່ວ່າ. ແຄ່ວ່າຮອບແລກນີ້ເຮົາຍັງເບິ່ງກ່ອນເນາະ. ໂດຍ ຍັງອະໄພຢູ່. ແນວມາອາລົມດີມາໃຫ້. ໂດຍ. ມັນແກວເຜົາພີ່ນ້ອງເອີຍເນາະ. ໂດຍ ຮັບຮອງແຫຼະ ຕ່າງຄົນຕ່າງກິນນີ້ ປ່ອຍລົມໃສ່ກັນນີ້ ບາ. ໂດຍ. ຄືວ່າໄປຫາພີ່ນ້ອງທາງຝັ່ງໄທເພິ່ນມາແຈກເຄື່ອງຊັ້ນບໍ່? ໂດຍ. ເພິ່ນເມືອແລ້ວບໍ່? ຍັງ. ຕອນນີ້ກໍຍັງບໍ່ທັນໄດ້ກັບບໍ່? ໂດຍ ຕອນນີ້ລາວກຳລັງຊິກັບແຫຼະຕອນນີ້. ພີ່ນ້ອງເນາະ ສະບາຍດີພີ່ນ້ອງ ຍາມຄ່ຳຍາມແລງເດີເນາະ. ກັບເຄສຂອງທາງອາເຈືອງ ແລ້ວກໍທາງນ້ອງຮາງອີກພີ່ນ້ອງ ຖືວ່າເປັນມື້ທີຫ້າເນາະ ທີ່ເຮົາຕິດຕາມສຳລັບທາງບ້ານເຮືອນຊານນີ້ແຫຼະພີ່ນ້ອງ. ແຕ່ວ່າມື້ນີ້ຍຸຕິໄປໜຶ່ງວັນເນາະພີ່ນ້ອງ ມື້ອື່ນໜ້າຈະໄດ້ດຳເນີນການ ຖືວ່າເອົາເປັນມື້ອື່ນນີ້ ມື້ວັນທີຫ້າຊະພີ່ນ້ອງເນາະ. ເອົາເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ທີ່ຕິດຕາມ ແລະກະເປັນກຳລັງໃຈໃຫ້ເນາະ ທຸກຄລິບ ທຸກຂັ້ນຕອນ ທຸກເວລາ ທຸກຂັ້ນຕອນເນາະ. ບໍ່ວ່າເຮົາຊິເດີນທາງໄປໃສມາໃສກະ ເອົາເນາະ ນີ້ແຫຼະພີ່ນ້ອງ ທຸກກຳລັງໃຈເນາະ. ຂອບອົກຂອບໃຈພີ່ນ້ອງ FC ເຮົາຫຼາຍໆເດີເນາະ. ເອົາ ມາຊ່ວງຄ່ອຍຄ່ຳລົງແລງມື້ນີ້ພີ່ນ້ອງກະຍິນທາງອາເຈືອງທັກມາໂລດ ມີພີ່ນ້ອງທາງຝັ່ງໄທເຮົາ ພີ່ນ້ອງມາແຈກເຄື່ອງແຈກຂອງຢູ່ໂຮງຮຽນ ອາດຈະຢູ່ຈຸດອີກໂຊນໜຶ່ງເນາະ ໂຊນທາງເທິງພຸ້ນແຫຼະພີ່ນ້ອງ ຈຸດໂຊນທີ່ວ່າຕິດກັບເຮືອນທາງນ້ອງແຊເນາະ. ໂອ້ ຄັນວ່າແຈກນີ້ໜັກເຕີບເລີຍພີ່ນ້ອງເນາະ. ໜຶ່ງມານີ້ກົດລະບຽບນີ້ ຫ້ວຍ ຄັນເອົາບໍ່ຢູ່ນີ້ແມ່ນປາກແຕກພຸ້ນແຫຼະພີ່ນ້ອງເອີຍ ຍາດກັນເນາະ ແຂ້ວຫຼົ່ນໂລດແຫຼະ. ເອົາເນາະ ຜູ້ ເຮັດແລ້ວບາດນີ້ ຄືຢູ່ແບບນີ້ເນາະ ມາກັບພໍ່ຫວດເຂົ້າ ກິ່ນຫອມຫວຍໆ. ເອົາເນາະ ຢູ່ດີມີແຮງ ສະບາຍດີ ຍາມຄ່ຳຍາມແລງເນາະ. ໂດຍ ບ່າວນ້ອຍນອນແລ້ວບໍ່? ຮະ ກຳລັງຊິນອນບໍ່ນັ້ນນະ? ໂດຍ ໂອເຄ ເອົາ ເບິ່ງເດີ ໃຊ້ໄມ້ນີ້ໃສ່ ນັ້ນລະ. ຊ່າງວ່າແທ້ບາດນີ້ ໂອ້ຍເນາະ ຫາຍຄຽດກັນຫຍັງບາດນີ້. ເອົາ ມື້ນີ້ຖືວ່າພັກວຽກເບິດມື້ມື້ນີ້ເນາະ. ໂດຍ. ສຳລັບທາງບ້ານເຮືອນຊານ ມື້ອື່ນເນາະ ຕິດຕາມ ໂດຍ ເບິ່ງນຳກັນອີກ ອາດຈະມີຄວາມຄືບໜ້າຍາວແນ່ນອນລະມື້ອື່ນນີ້ພີ່ນ້ອງເອີຍ. ໂດຍ. ອາດຈະໄດ້ຂຶ້ນຫຼັງ ຫຼືວ່າອາດຈະໄດ້ເດີນຕົງ ເດີນຕົງຊິຍົວເຂົ້ານີ້ແຫຼະເນາະ. ໂດຍ. ເພິ່ນອາດຈະແບ່ງມານຳກັນສາມຄົນ ຫຼືວ່າສອງຄົນ ມາສອງຄົນກໍໄດ້ພີ່ນ້ອງເນາະ ສາມຄົນທັງອາເຈືອງນີ້ແຫຼະເນາະ. ໂດຍ ຈັບປາຍຊ່ອຍກັນເບິ່ງນຳກັນອີກ. ໂດຍ. ເປັນນີ້ເດີ ຮະ ບໍ່ນອນນະເຮີ້ຍ ຄ່ຳແລ້ວຍັງມານອນຢູ່. ໂດຍ. ມານອນຕອນນີ້ແລ້ວຊິນອນຕອນໃດບາດນີ້? ບໍ່ 10 ໂມງບໍ່ຕ້ອງນອນແນ່ນອນ ເຈົ້ານອນເຝົ້າພໍ່ແມ່ໄດ໋ນີ້. ໂດຍ. ໂອ້ ພໍດີເລີຍນີ້ ເສດໄມ້ນີ້ເອົາໄວ້ຈຸໄດ້ນີ້. ໂດຍ. ລຸກຕາໜ່າຍໄດ້ແບບຊີ້ນີ້ ລຸກຄັກໄດ້ນີ້. ເອົາ ພໍດີແລ້ວຊະເນາະ. ຄັນວ່າຮ້າຍຄຽດກັນແລ້ວ ຈະເອົາແນວມາ ອາລົມດີມາໃຫ້. ໂດຍ. ມັນແກວເຜົາພີ່ນ້ອງເອີຍເນາະ. ໂດຍ ຮັບຮອງແຫຼະ ຕ່າງຄົນຕ່າງກິນນີ້ ປ່ອຍລົມໃສ່ກັນນີ້ ບາ. ໂດຍ. ໂອ້ຍ ຢ່າໄປຮ້າຍກັນແລ້ວເນາະ ບໍ່ແມ່ນວ່າເອົາແນວມາຮ້າຍໃຫ້ຜິດກັນເດີ. ໂດຍ. ອັນນີ້ມັນເປັນຢາສະໝຸນໄພຊະນິດໜຶ່ງເດ້ນີ້. ໂດຍ. ກິນແລ້ວນີ້ຮັກແພງກັນເດ້ນີ້. ໂດຍ. ຮັບຮອງ ປ່ອຍລົມນີ້. ເອົາ ຕາມນັ້ນແຫຼະເນາະ. ເປັນມັນແກວເຜົາ ແຕ່ມັນຢາກບານຢູ່ດອກເນາະ. ໂດຍ. ລອງກິນເບິ່ງ ເຄີຍກິນເບິ່ງຢູ່ບໍ່ເຈົ້າ? ເຄີຍ ແຕ່ວ່າບໍ່ຫຼາຍ. ເຄີຍຢູ່ ກິນ ປູກຢູ່ໄຮ່. ເອົາລອງເບິ່ງເນາະ. ໂດຍ. ແຕ່ວ່າສ່ວນຫຼາຍເຂົາເຈົ້າປູກຊັ້ນບໍ່? ໂດຍ ປູກ ປູກກໍບໍ່ຫຼາຍ ນາຍມັນບໍ່ມີຫຼາຍ. ອັນນີ້ເຂົາເຈົ້ານຳມາແຕ່ພຸ້ນ ພຸ້ນໄດ໋ ຢູ່ສະຫວັນພຸ້ນໄດ໋ນີ້ນະ. ໂດຍ. ນຳມາພຸ້ນນະ ມາຂາຍຢູ່ພີ້. ໂດຍ. ແຕ່ວ່າມັນບໍ່ໄດ້ຂາຍນະ ມັນແຫ້ວ. ໂດຍ. ແຕ່ວ່າມັນຫວານເດ້. ໂດຍ. ມັນແຫ້ວຢູ່ພີ້ນະ ອັນຂາວໆໃໝ່ໆນັ້ນ ໂອ້ຍ ມັນຄືນ້ຳກິນ. ຕົວນີ້ມັນຫວານ. ບໍ່ ລອງຊິມເບິ່ງກ່ອນ. ປ່ອຍລົມໃສ່ກັນລະຢ່າຮ້າຍກັນເລີຍ. ໂດຍ. ຫວານເຫັນບໍ່? ໂດຍ. ກິນຕົວນີ້ມັກປ່ອຍລົມແຫຼະ ກິນຕົວນີ້ ປ່ອຍລົມແນ່ນອນຕົວນີ້. ມື້ນັ້ນບ່າວບຸນມື້ນັ້ນພີ່ນ້ອງເນາະ ເພິ່ນກິນ ໂດຍ ອັນນີ້ແຫຼະ ແມ່ນເວົ້າໄດ້ມື້ນັ້ນ ປ່ອຍລົມໃສ່ຂ້ອຍເວາະ. ໂດຍ. ໂອ້ຍ ຍັງເຮັດດຶກແທ້ນີ້ວະ ວ່າກິນມັນເຜົາເພິ່ນວ່າ. ເອົາ ໂອ້ ຄັນແທ້ ໜຶ້ງໜໍ່ໄມ້. ຄືວ່າອັນມີພີ່ນ້ອງທາງຝັ່ງໄທເພິ່ນມາແຈກເຄື່ອງຊັ້ນບໍ່? ໂດຍ. ເພິ່ນເມືອແລ້ວບໍ່? ຍັງ. ຕອນນີ້ກໍຍັງບໍ່ທັນໄດ້ກັບບໍ່? ໂດຍ. ຕອນນີ້ລາວກຳລັງຊິກັບແຫຼະຕອນນີ້. ເພິ່ນມາລົດນຳກັນຈັກຄົນລະ? ສາມ. ສາມຄັນ? ສາມ ບໍ່ ຄົນ ຄັນໜຶ່ງນັ້ນ ແຕ່ວ່າສາມຄົນ. ເອົາ ຄັນໜຶ່ງແຕ່ສາມຄົນ. ໂດຍ. ກັບລຸງພໍ່ອາຈານນະ. ເປັນລົດສີຫຍັງລະ? ສີດຳ. ສີດຳ. ໂດຍ. ເປັນລົດກະບະບໍ່? ແມ່ນ ລົດກະບະ. ຈະວ່າຫຼວງພໍ່ມາແຕ່ກາລະສິນບໍ່ຈັກຫຼອກພີ່ນ້ອງເນາະ. ມາ ແຕ່ວ່າມາຄັນດຽວຊັ້ນບໍ່? ໂດຍ. ແຕ່ວ່າໝູ່ບ້ານນີ້ເຮົາແຈກເລື້ອຍແລ້ວພີ່ນ້ອງເອີຍເນາະ ໝູ່ບ້ານນີ້ເຮົາແຈກເລື້ອຍ. ລາວຢາກໄປໃຫ້ນ້ອງແຊ ເອື້ອຍແຊ ແຕ່ວ່າຄົນໃນບ້ານນີ້ມາ ຄິດວ່າເຂົາມາແຈກເຄື່ອງ ກໍເລີຍຫຸ້ມໄປຫາເບິດເລີຍ. ໂດຍ. ໂອ້ ກໍເລີຍລາວກໍແຈກໝົດເລີຍລະວ່າ ໃຫ້ໝົດ. ອໍ ແທ້ຈິງນັ້ນດວງຕານະເພິ່ນມາຫາທາງນ້ອງແຊ. ໂດຍ. ແຕ່ວ່ານ້ອງແຊບໍ່ໄດ້ຢູ່ບໍ່ຊະ? ຢູ່ ແຕ່ວ່ານ້ອງແຊກະໄດ້ແຕ່ເຂົ້າ. ໄດ້ແຕ່ເຂົ້າເນາະ. ໂດຍ. ອັນບໍ່ແມ່ນຄົນນີ້ເຕັມເບິດເລີຍບໍ່ແຖວນັ້ນນະ? ເຕັມເລີຍ. ອໍ ອັນເຈົ້າຕອນແຈກນະ ເຈົ້າກໍຢູ່ຫັ້ນບໍ່? ແມ່ນ ຂ້ອຍຖ່າຍເອົາ. ໄດ້ຫຍັງແດ່ເຈົ້າ? ບໍ່ໄດ້ຫຍັງ ບໍ່ເອົານຳເຂົາ. ມີຫຍັງແດ່ເພິ່ນມາແຈກ ດວງຕາເພິ່ນມາແຈກຫຍັງແດ່? ຫຼາຍຖ້ວຍບ່ວງ ແລ້ວກະຊົງເສື້ອໃໝ່ໆ ແລ້ວກະຫຼາຍຊະນິດນະ ຂະໜົມອີ່ຫຍັງ. ຂະໜົມ ຂະໜົມຫຍັງຕ່າງໆຫັ້ນແຫຼະເນາະ. ໂດຍ. ແຕ່ວ່າຮັບຮອງເນາະ ຊຸນລະມຸນ. ໂດຍ. ຕີກັນມັນແຂ້ວຫຼົ່ນໝົດແລ້ວບາງຄົນນີ້. ໂດຍ. ຢ້ານບໍ່ໄດ້. ອັນນີ້ແຫຼະສຳຄັນ. ແລ້ວເປັນຈັ່ງໃດ ຫວານຢູ່ບໍ່? ຫວານ. ອັນໃຫ້ທາງນ້ອງຮາງຊິມເບິ່ງຢູ່ຫັ້ນ. ກິນແລ້ວຢ່າປ່ອຍລົມໃສ່ກັນເດີ. ໂດຍ. ມັນເປັນຢາສະໝຸນໄພຊະນິດໜຶ່ງເດ້ ໂຕນີ້ນະ ທີ່ລະບົບລົມຫາຍໃຈ ຫາຍໃຈອອກເຂົ້າ ຫາຍໃຈ ນີ້ແຫຼະເພິ່ນຮ້ອງນີ້. ກວມຜ້າຫົ່ມເຂົ້າໄປນີ້ຍັງຄັກປານຫຍັງແຫຼະເຈົ້າ. ໂດຍ. ໂດຍ. ເອົາແຫຼະເນາະ ກະແຫຼະພີ່ນ້ອງເອີຍ ເບິ່ງນຳກັນອີກມື້ອື່ນພຸ້ນແຫຼະ ທາງບ້ານເຮືອນຊານ ທາງອາເຈືອງກະຕາມຮັບຊົມເບິ່ງນຳກັນ ເປັນຈັ່ງໃດ. ເບິ່ງພໍ່ຄ້ຽວ ໃຊ້ດອກໄຟເຮົາບໍ່ໄດ້ຮຸ່ງບໍ່? ຍັງບໍ່ເປີດ. ຄັນວ່າຄ່ຳມືດມາກໍໃຕ້ດອກໄຟຮຸ່ງຫຼາຍໆເດີ. ໂດຍ. ເບື້ອງນັ້ນກໍມີດອກໜຶ່ງ ຂ້າງຫຼັງນີ້ກໍມີ. ຫາກໍຊື້ຫວານ ແລະ ຮຸ່ງຫຼາຍໝ່ອງຫຼາຍບ່ອນເນາະ. ໂດຍ. ມັນຈັ່ງອັນນີ້. ໃສ່ແກງໜໍ່ບໍ່ ໜໍ່ໄມ້? ແກງແລ້ວ ຮຽບຮ້ອຍແລ້ວ. ໂດຍ. ໂອ້ ຄັກແລ້ວບັດນີ້ເນາະ. ພາລາວໄປຕັດຜົມໜ່ອຍເດີນີ້ເດີ. ໂດຍ. ໄປຮືເບິ່ງຢູ່ຫັ້ນ ຜົມຍາວເດ້ ໄປຕັດຜົມເດີ ຈັກໜ່ອຍເຫົ່າຂຶ້ນເດ້ຫາເດີ. ໂດຍ. ເຫົ່າຂຶ້ນບໍ່ຄືຜູ້ໃຫຍ່ເດ້ ເດັກນ້ອຍມັນບໍ່ຢູ່ຍາກເດ້. ໄປຕັດຢູ່ແທ່ງຮ້ານໂລດ ໃຫ້ເພິ່ນຊ່ອຍໃຫ້ໂລດ ແອດໆໂລດແຫຼະ ຈັ່ງງ່າຍ. ອັນ ດຽວຖາມຕໍ່ກ່ອນ ເຈົ້າໄປຖາມທາງພໍ່ເຈົ້າແລ້ວບໍ່ ເວກໂຕນີ້ນະ? ໂດຍ ຖາມແລ້ວ ແຕ່ວ່າພໍ່ວ່າຢ່າມັນເທື່ອໜຶ່ງ ວ່າ ຄັນ ຄັນສອງສາມເທື່ອຊິເອົາຢູ່ ຊິຮອບຢູ່. ແຄ່ວ່າຮອບແລກນີ້ເຮົາຍັງເບິ່ງກ່ອນເນາະ. ໂດຍ ຍັງອະໄພຢູ່. ແຕ່ວ່າຖ້າເຮົາຮູ້ແບບຊີ້ນີ້ ເຮົາລະວັງເຊບເຮົາຕົວເອງສຸດໄດ໋ບາດນີ້ ໂດຍ ຫຼ້າເດີ. ເພາະວ່າມັນບໍ່ແມ່ນມາແບບຊອບມາພາກົນໄດ໋ນີ້ນະເນາະ. ໂດຍ. ເອົາ ຄັນວ່າຄົນດີດີດອກ ໃຜຊິມາເຄາະປະຕູ ມາເຄາະຝາເຮືອນແມ່ນບໍ່ລະ? ໂດຍ. ອັນນີ້ມັນຄົນທີ່ຈະຈ້ອງທີ່ຈະທຳຮ້າຍເຮົາເດ້ນີ້ ເຮົາເວົ້າຕົງໆໂລດອັນນີ້ນີ້. ຄັນຄົນດີໆນີ້ນະ ເພິ່ນເຂົ້າໄປຫາກ້າໜູກັນຫຍັງ ເພິ່ນບໍ່ມາເຄາະຫຼອກ. ໂດຍ. ເພິ່ນໄປເລີຍ. ນີ້ມາເຄາະຢູ່ນີ້ ມັນຢຽບຜັກເຮົາອີກ ໝຸ່ນອີກ. ໂດຍ. ມັນບໍ່ແມ່ນເລື່ອງທຳມະດາເດ້ນີ້ນະ. ແຕ່ວ່າທາງພໍ່ເຈົ້າວ່າຟັງໄປອີກກ່ອນເນາະ. ໂດຍ. ເອົາ ແຕ່ວ່າມີຮອບສອງຮອບສາມກໍຈັ່ງໄດ້ເນາະ. ໂດຍ. ເອົາ ຈັ່ງວ່າກັນຊະພີ່ນ້ອງເອີຍ. ແຕ່ວ່າໜຶ່ງມາສຳຄັນເຮົາເຊບຕົວເອງນຳຫັ້ນແຫຼະເດີ. ໂດຍ. ລະມັດລະວັງນຳເນາະ. ໂດຍ. ເພາະວ່າມັນ ສິ່ງທີ່ເຮົາມອງບໍ່ເຫັນມັນແປັບດຽວເດ້ ວ່າມັນເກີດນີ້ມັນເກີດແປັບດຽວເດ້. ໂດຍ. ມັນບໍ່ແມ່ນມາປັກເລີຍເດ້ ມັນແປັບດຽວ. ລັອກອັນກອນຫຍັງກໍລັອກຈັບດີຢູ່ແລ້ວວ່າ. ໂດຍ ດີແລ້ວ. ດອກຟືນດອກໄຟ ເວລາຫຼັບເວລານອນກໍສັງເກດນຳເນາະ. ໂດຍ. ຖ້າຊິໄປນອນເອົາຫຼັບເອົາເປັນນີ້ລອນບໍ່ໄດ້ໄດ໋ເນາະ. ໂດຍ. ບາງເທື່ອກໍສັງເກດນຳ ມີຫຍັງຄົກໆແຄກໆກໍລຸກມາສ່ອງເບິ່ງນຳເນາະ ຫຼືວ່າ ໂດຍ ສ່ອງເບິ່ງສັງເກດເບິ່ງນຳວ່າມັນມີຫຍັງນະ. ບາງເທື່ອກໍອັນນີ້ແຫຼະ ອັນເຄື່ອງຂອງທາງຊ່າງເຮົາໄດ້ສະຫຼະ ເພິ່ນເອົາເມືອນຳບໍ່? ຢູ່ໃນ. ເອົາຢູ່ໃນເຮືອນຫັ້ນບໍ່? ໂດຍ. ດີແລ້ວ ຈະເອົາໄວ້ໃນເດີ. ແຕ່ຈັກຕັດແລ້ວ ເປັນຂອງເອົາເຂົ້າໄວ້ໃນເບິດເລີຍເດີ. ໂດຍ. ບາງເທື່ອເຮົາບໍ່ຢູ່ນີ້ ຄືນ້ອງຮັງຊີ້ແຫຼະນີ້ ລາວມານີ້ ມັນຢູ່ໃນເຮືອນເພິ່ນບໍ່ຮູ້ໄດ໋ເນາະ. ໂດຍ. ຕ້ອງສັງເກດນຳ ຢ່າໄປຢ້ານເກີນເນາະ. ໂດຍ. ຄົນຄືກັນ ຖາມວ່າຜີນີ້ບໍ່ເຊື່ອ ບໍ່ເຊື່ອດອກວ່າຜີນີ້. ໂດຍ. ບໍ່ມີດອກ ເຮົາແຄ່ເຮົາຄິດໄປເອງ. ເຄີຍເຫັນຢູ່ບໍ່ສະຜີ? ບໍ່ເຄີຍ. ແຄ່ໄດ້ຍິນເຄີຍກ່າວຊື່ວ່າຜີ ຜີ. ໂດຍ. ໂຕຜີມັນເປັນແບບໃດ? ນ້ອງຮັງ. ໂອ້ ແນ່ ອັນນີ້ເຮົາເວົ້າຕາມຄວາມເຊື່ອນີ້ ບໍ່ເຊື່ອກໍບໍ່ເຄີຍເຫັນໄດ໋. ໂດຍ. ຄົນທີ່ກົວທີ່ສຸດກໍຄືຄົນເຮົາເອງນີ້ແຫຼະ. ໂດຍ. ອັນນີ້ແຫຼະຄືເພິ່ນຮ້ອງວ່າຜີຄົນ. ແຕ່ເຮົາເກີດເຮົາບໍ່ເຄີຍເຫັນ ເພາະເຮົາບໍ່ເຄີຍເຫັນ. ແຄ່ເພິ່ນເວົ້າວ່າ ເພິ່ນກ່າວມາວ່າຜີເນາະ. ໂດຍ. ແຕ່ວ່າບໍ່ເຄີຍເຫັນຈັກເທື່ອ. ມັນເປັນຄຳກ່າວທີ່ເລົ່າກັນມາ ເພາະສະນັ້ນຢ່າໄປຄິດຫຼາຍ. ໂດຍ. ເອົາຍຶດໝັ້ນເອົາຕົວເອງ ຜີກໍຄືຜີຄົນເຮົານີ້ແຫຼະ ຄົນເຮົານີ້ແຫຼະຍ່າງໂຍງໆ ອັນນັ້ນເພິ່ນຮ້ອງວ່າຜີ ຕາມຫຼັກການທີ່ເພິ່ນເວົ້າມານະ. ໂດຍ. ຕົວນີ້ແຫຼະລະມັດລະວັງເນາະ. ໄປເນາະ ດຽວເບິ່ງກ່ອນ ທາງເຈີໄປເບິ່ງເຂົ້າເບິ່ງນ້ຳກ່ອນເນາະ. ໂດຍ. ຊ່ວຍເຂົ້າຊ່ວຍນ້ຳພີ່ນ້ອງເອີຍ. ໂອ້ຍ ບາດນີ້ເນາະ ມາຕໍ່ກັນນີ້ກໍ ໂອ້ຍ ຄ່ຳມືດແລ້ວແປັບດຽວພີ່ນ້ອງເນາະ. ດີແຕ່ວ່າມີໄຟເນາະ ໄຟທາງພໍ່ເພິ່ນຢູ່ນີ້ແຫຼະພີ່ນ້ອງ ເພິ່ນດຶງມາຕໍ່ອັນນີ້ ທຳໃຫ້ແຈ້ງຮຸ່ງແສງສະຫວ່າງແດ່ຈັກໜ້ອຍເນາະ. ຈັ່ງໃດເນາະ ທາງໃນພີ້ຫຼອກໂຊລາເຊວບໍ່ສະລະ? ໂດຍ. ໂຊລາເຊວນີ້ກໍຮຸ່ງຄັກເດດອກເນາະ. ໂດຍ. ອໍ ຮຸ່ງຄັກອີ່ຫຼີພີ່ນ້ອງເອີຍ ໂຊລາເຊວນີ້ກະ. ເອົ້າ ຕອນອາຈຽງມາ ເຈົ້າບໍ່ໄດ້ບອກອາຈຽງວ່າ ເອົາສຽບໄວ້ເນາະ. ໂດຍ. ອັນເຄື່ອງຂອງເປັນອຸປະກອນທາງຊ່າງເອົາເຂົ້າໄວ້ໃນເບິດໂລດເດີ. ໂດຍ. ສິ່ງຂອງຕົວໃດສຳຄັນເນາະ ສຳຄັນເອົາເຂົ້າໄວ້ເບິດເລີຍ. ເຮົາຕື່ນແຕ່ນອນ ເຮົາຈະໜຶ້ງເຂົ້າ ອັນນີ້ແມ່ນຫຍັງເກາະ ໜຶ້ງຫຍັງເກາະ? ໜຶ້ງໜໍ່ໄມ້. ໂອ້ຍເນາະ ຕອນທີແລກຄິດວ່າໜຶ້ງເຂົ້າບໍ່ແມ່ນເນາະ. ໂດຍ. ໜຶ້ງໜໍ່ໄມ້ມັນກໍຊິສຸກຢູ່ບໍ່? ສຸກ ແລ້ວ. ແຕ່ວ່າຕອນຄືນນີ້ມັນຄືຈຳວ່າຫົວເຄາະ ໜຶ້ງກັບຕົ້ມນີ້ລົດຊາດນີ້ອັນໃດແຊບກວ່າກັນລະ? ໜຶ້ງລະ. ໜຶ້ງບໍ່? ໂດຍ. ບໍ່ໄດ້ເຄີຍຊິມຈັກເທື່ອເດ້ນີ້. ໂດຍ. ສຸກ ຊິມ ສຸກແລ້ວບໍ່ນີ້? ຕົວນ້ອຍອັນສຸກ ໄດ້ແລ້ວບໍ່? ໂດຍ. ລອງກ່ອນ. ອີເປດເນາະ ອີກຸຍ ອີກຸຍຢຽບ. ໂອ້ ມັນກໍຈືດຄືກັນເນາະ. ໂດຍ. ອາບແລ້ວບໍ່ນ້ຳ? ຍັງ. ອາບໃສບັດນີ້? ຈະອາບໃນນັ້ນ. ນ້ຳທາງນ້ອງອອນເປີດໃຫ້ແລ້ວບໍ່? ໂດຍ. ຕອນທ່ຽງນີ້ກໍອາບນັ້ນ. ຂ້ອຍກໍໄປຢູ່ນີ້ ໄປຊຸຍາມາ ລາວເມືອ. ບໍ່ ແມ່ນແລ້ວຊັ້ນ. ຄົນນີ້. ເອີ. ໂອ້ ອັນຕະລາຍເດ້ຊັ້ນເນາະ. ອັນຕະລາຍ. ລາວໄປຫາເຈືອງ ເຈືອງຢູ່ຊາຍ ເຈືອງຢູ່ຊາຍ ລາວຊຸກຢູ່ມາຢູ່ນີ້. ອັນຕະລາຍເດ້ເນາະ. ຊຸກຢູ່ມານີ້ແລ້ວກໍເມືອ ແລ້ວກໍເມືອ. ລາວໝົດຈູດຊວນລາວ ຈູດຊວນ ແຕ່ເຮົາບໍ່ສົງໄສລາວ. ຈັກ ເຮົາບໍ່ຮູ້ເດ້ເນາະ. ໂດຍ ເນາະ ເຮົາບໍ່ໄດ້ເຫັນໂຕເນາະ ກະບໍ່ອັນນ່າ ປັກປຳໂຕນັ້ນນະ. ໂດຍ. ໃຫ້ເຮົາເຫັນຄາໜັງຄາເຂົາກ່ອນ. ແຕ່ທີ່ແນ່ໆນະ ສວນຜັກນັ້ນເຄຍແລ້ວບໍ່? ຮອຍຕີນນັ້ນລົບລ້າງແລ້ວບໍ່? ແມ່ນ. ລົບລ້າງເບິດແລ້ວບໍ່? ໂດຍ. ໃຫ້ພາໄປເບິ່ງກ່ອນ ແຕ່ວ່າຮອຍຕີນຍັງຄືເກົ່າຢູ່ຈັກ. ໄປເບິ່ງຮອຍຕີນໄປທາງນັ້ນໄປ. ໂອ້ຍ ຂ້ອຍຊິຖາມທາງ ບໍ່ແມ່ນ ອັນ ບໍ່ແມ່ນມາມື້ອື່ນຍັງມັນໜັກກວ່າເກົ່າອີກບໍ່ຈັກເລື່ອງ. ຈັ່ງໃດກໍຢືນຢັນວ່າຜີເນາະ ລາວວ່າ. ອໍ ຖົມລົບລ້າງໝົດແລ້ວເນາະ. ໂດຍ. ເຈົ້າເຮັດບາງແລງນີ້ບໍ່? ໂດຍ. ມາເພິ່ນກໍບໍ່ໄດ້ເອີ້ນຫຍັງເນາະ. ຜັກກຳລັງງາມເນາະ. ໂດຍ. ບໍ່ໄດ້ເອີ້ນຊື່ເຈົ້າ ມາຢຽບພີ່ນ້ອງເນາະ. ໂອ້ຍ ໄຫວ. ມະເຂືອນີ້ກໍເປັນໝາກໄດ້ ດູແລດີໆເນາະ. ໝາກຫຸ່ງນັ້ນຕາຍໝົດສອງ. ບໍ່ ໝາກຫຸ່ງມັນເປັນປະເພດຕົ້ນອ່ອນເດ້. ໂດຍ ໂຕນີ້ຫັ້ນໄດ້. ມັນເປັນປະເພດຕົ້ນອ່ອນແຫຼະ ບາງເທື່ອຖ້າວ່າເຮົາຫົດນ້ຳ ຫຼືວ່າເຮົາບໍ່ດູແລມັນ ມັນກໍຕາຍຢູ່ແລ້ວ. ໂດຍ. ຂ່າເລີຍ ຈະເປັນຕິດໆຢູ່ບໍ່ນີ້? ຂ່າຕິດແລ້ວເດ້ ມັນອອກໃບ. ອອກຂຽວແລ້ວເນາະ. ໂດຍ. ນີ້ກໍອອກໃບແລ້ວ. ອອກໃບແລ້ວເນາະ ມີຢູ່ສາມກໍ ສີ່ກໍເນາະ. ໂດຍ. ເນາະ ດູແລເອົາເນາະ. ໂດຍ. ອັນນັ້ນກໍຫາ ມັນຄອບຈັກປີບາດນີ້ເນາະ. ໂດຍ. ຄືວ່າແລ້ວ ມັນຢູ່ນອກພີ້ ຄັນວ່າບໍ່ມີໃຜເຮັດ ບໍ່ມີໃຜສ້າງ ບໍ່ມີໃຜທຳລາຍ ມັນກໍບໍ່ເປັນຫຍັງດອກ ຂອງປູກຂອງຝັງກະ. ໂດຍ. ຢ້ານແຕ່ງົວພວກນີ້ແຫຼະ ງົວກັບຄົນຫັ້ນແຫຼະເນາະ. ໂດຍ. ມັນກໍ ຖ້າວ່ານັ້ນມັນກໍຍາກ. ໄປ ດຽວຍ່າງໄປເບິ່ງໄມ້ກ່ອນກໍໄດ້. ໂດຍ. ເຊງຄິດວ່າເບິ່ງໄລ່ນີ້ຢ້ານໄມ້ບໍ່ພໍແລ້ວນີ້ພີ່ນ້ອງ. ອັນນີ້ໄມ້ຫຍັງໂຕນີ້ນີ້ລະ? ໄມ້ແປດ. ບໍ່ ນີ້ແມ ໄມ້ສີ່ແປດບໍ່? ໂດຍ. ໄມ້ສີ່ແປດນີ້ຈັກໂຕເກາະ? 40. 40 ປາຍໂຕບໍ່? ໂດຍ. ແຕ່ວ່າໂຕສັ້ນໂຕນີ້ນັ້ນ 5 ຄູນ 10 ອັນນີ້ເນາະ 4 ແມັດເນາະ. ໂດຍ. ອັນນີ້ລຸ້ນນຳກັນເບິ່ງ ອັນນີ້ກົບ ໜ້າຈະເປັນສີຍົວໂຕນີ້ພີ່ນ້ອງ ສີຍົວກັບຂາວຕົງໂຕນີ້ແຫຼະ ໂຕຈະແມ່ນໂຕຕົງມາພີ້ເນາະ ເພາະວ່າມັນ 4 ແມັດເນາະ. ໂດຍ. 4 ຄູນ 6 ໄມ້ແປ້ນເຮົານີ້ເພິ່ນໃສ່ສູ່ດຽວເລີຍເດ້ນີ້ ຫຼືວ່າຫາກບໍ່ແມ່ນຫຼອກເນາະ ເພາະວ່າຕົງເຮົານີ້ມັນ ຕົງເຮົາເລີນໄປຊີ້ເນາະ. ໂດຍ. ແປ້ນນີ້ຕ້ອງເອົາໄປຊີ້ເນາະ ຕ້ອງກ່າຍໄປຊີ້ຢູ່ແລ້ວເນາະ. ແປ້ນປູຫວາ? ແມ່ນ ໄປພີ້ແລ້ວ ເຮົາຕ້ອງກ່າຍໄປຊີ້ ເທົ່າກັບໂຕນີ້ນີ້ ແປ້ນນີ້ ລຳ ສອງລຳນີ້ ພໍດີສາມລຳ. ມັນ 6 ແມັດເນາະ. 6 ແມັດ ໂດຍ ໂຕນີ້ 4 ແມັດ ກໍຊິໄດ້ຕັດຢູ່ສອງເນາະ. ໂດຍ. ຕັດອອກໄປ 2 ແມັດ ແລ້ວກໍຊິມາເທົ່າກັບຕ້ອງໄດ້ຕໍ່ແລ້ວນີ້ເນາະ. ໂດຍ ຕໍ່ ຕໍ່ສະຫຼັບໄປນັ້ນເນາະ. ໂດຍ ສອງອັນນີ້ໄດ້ສາມ. ຕອນທີແລກນັ້ນເພິ່ນວ່າເພິ່ນຊິເຮັດດຶງຕົງມາຊີ້ເລີຍ. ໂດຍ. ແຕ່ວ່າມັນຜິດຕົງທີ່ວ່າກ່ອນໜ້ານີ້ຄືໄມ້ ຄືໂຕນີ້ສັ່ງມາຜິດຫັ້ນນະພີ່ນ້ອງ. ໂດຍ. ກໍເລີຍເທົ່າກັບຕອນນີ້ກໍຊິໄດ້ໂດນຕົງມາຊີ້ແຫຼະ ຂ້າງໄປນີ້. ດອກໄຜ່ເອົາມາແຕ່ໃສ ຈະຄືຫຼາຍແທ້ນີ້ ດອກນີ້ເດ້? ຊື້ມື້ວານນີ້. ເອົາ ເຈົ້າໄປຊື້ມາບໍ່? ໂດຍ. ເທົ່າກັບດອກໄຜ່ນີ້ມີຢູ່ສາມດອກບໍ່? ໂດຍ. ໂອ້ ເນາະ ເຈົ້າກໍຮູ້ຈັກອັນປະດັບປະດາຄວາມແສງສະຫວ່າງເນາະ. ໂດຍ. ໂອ້ ຢ້ຽມເລີຍ. ບາງຄົນນີ້ຄິດບໍ່ພໍ້ໄດ້ ມືດຈັ່ງໃດ ກູນອນຢູ່ຈັ່ງຊັ້ນແຫຼະ ກູບໍ່ໄດ້ສົນໃຈຫຍັງ ຊິປະມານນີ້ນະ. ໂດຍ. ນີ້ລາວຊື້ ແລ້ວກໍອັນສາຍຟືນສາຍໄຟນີ້ກໍສັ່ງຊື້ມາເລີຍບໍ່? ໂດຍ ສາຍໄຟນີ້ 30 ສາຍ. ດີໆລະ ເພາະວ່າເປັນຫຍັງ ເຈົ້າຄິດຖືກແລ້ວນີ້ ເຈົ້າຊື້ມາແຫຼະ ບາດຂຶ້ນເຮືອນນີ້ເຈົ້າກໍໄດ້ໃຊ້ເອງນີ້. ໂດຍ. ແລ້ວກໍມີຟືນມີໄຟເຂົ້າມາ. ຂ້ອຍຄິດແບບນັ້ນແຫຼະ ເພື່ອອະນາຄົດເລີຍເດ້ ໂຕນີ້ບໍ່ໄດ້ເສຍໃດ. ໂດຍ. ເຮົາຊື້ມາແລ້ວເຮົາກໍໄດ້ອັນນີ້ເລີຍ ໄດ້ໃຊ້ງານຕໍ່ອີກ. ຄ່ຳມືດແດ່ວ່າຄືສີລົມໆເນາະ. ໂດຍ. ອັນຕົ້ມໜໍ່ໄມ້ຫັ້ນບໍ່ ຊິກິນເຂົ້າມື້ແລງນະ ໜຶ້ງອັນນັ້ນບໍ່? ໂດຍ. ຕົ້ມໜໍ່ໄມ້ກັບປາ ອ້າຍໃຫ້ມື້ວະ ມື້ຄື ມື້ຕອນທ່ຽງ. ໂອ້. ອໍ ປາ ອັນປາທູອ້າຍຊື້ມາໃຫ້ຫັ້ນບໍ່? ໂດຍ. ເອົາມາອຸ່ນເດີ. ໂດຍ. ເອົາມາອຸ່ນໄຟເອົາ ກິນມັນຮ້ອນມັນຈັ່ງອັນນີ້. ບາດພຸ້ນ ບາດຜັກຫຍ້າມັນງາມພຸ້ນ ເຈົ້າຊິໄດ້ກິນຜັກ ລວກຜັກລວກໝີ່ ກິນກັບແຈ່ວກັບຫຍັງນີ້ ມັນເຮົາປະຢັດຄວາມຊື້ເນາະ ຜັກມັນກໍທຳມະຊາດອີກ. ໂດຍ. ອັນຜັກບຸ້ງບໍ່ໄດ້ມີບໍ່ຊະ? ຜັກບຸ້ງບໍ່ມີ. ບໍ່ມີຂາຍບໍ່? ໂດຍ. ຄັນໄດ້ຜັກບຸ້ງເຮັດນານ ຜັກບຸ້ງບ້ານຢູ່ນີ້ ໂຊນນີ້ ປ້າ ຍັງບໍ່ເວົ້າ ຊ່ຳຊິກິນ ຊ່ຳຊິຫວານ ຕົ້ມໃສ່ໝີ່ ຕົ້ມໃສ່ຫຍັງຕ່າງໆ. ອ່ະເນາະ ມີແຕ່ວ່າໜຶ່ງມາສຳຄັນກໍຄືອ້າຍເຂົ້າມາຕອນແລງ ກໍມີແຕ່ວ່າຫັ້ນແຫຼະເນາະ ກໍບໍ່ໄດ້ມີຂ່າວດີມາເພີ່ມເດີ. ໂດຍ. ກໍມີແຕ່ຍັງຄືເກົ່າຄືເດີມເນາະ ທາງອ້າຍນັ້ນເດີ. ງົບກໍໜ້າຈະຂາດຫຼັງຄາເນາະ. ໂດຍ. ຫຼັງຄາກັບໄມ້ຝາເຊລາສອງຢ່າງ. ໂດຍ. ແຕ່ວົງກົບປະຕູໜ້າຕ່າງນີ້ນະ ໂອເຄແລ້ວ ຕອນນີ້ນີ້ເຮົາດຶງວ່າງົບນີ້ມີແລ້ວຕອນນີ້ນີ້. ໂດຍ. ຢູ່ທີ່ວ່າໃຫ້ຊ່າງເພິ່ນດຳເນີນການຕໍ່ໄປແຫຼະ ດຽວອ້າຍຊິຈັດແຈງເອງໂຕນີ້ເດີ. ໂດຍ. ວົງກົບປະຕູໜ້າຕ່າງນີ້ ດຽວ ຫຼືວ່າຈັ່ງພູດຄຸຍກັບທາງທີມງານວ່າໃຜຊິຮັບຜິດຊອບໂຕນີ້ເນາະ. ໂດຍ. ວ່ານຳບ່າວບຸນວັດປ່ານີ້ກໍມີງົບມາເພີ່ມອີກແດ່ເນາະ. ໂດຍ. ໃຫ້ຊ່າງເພິ່ນຂຶ້ນໄປໂຄງຮ່າງລະດັບໜຶ່ງກ່ອນເນາະ ດຽວເຮົາຈັ່ງ ໂດຍ ເຮັດໄປຕາມຂັ້ນຕອນ. ອັນໜຶ່ງມາສຳຄັນກະການກິນການນອນການຢູ່ເນາະ. ໂດຍ. ລະມັດລະວັງເດີຫຼ້າເດີ ເບິ່ງແຍງກັນເດີ. ໂດຍ. ມີນອນຄັກນອນແນ່ໃດໆເດີ ສັງເກດ ໂດຍ ເບິ່ງນຳ ບາງເທື່ອກະປອກກະແປັກກະລຸກມາສ່ອງເບິ່ງນຳ. ໂດຍ. ຄັນບໍ່ໄຂປະຕູມາກະສ່ອງເບິ່ງເນາະ ມັນໄມ້ຜ່າກະຈາດຫັ້ນກະໄດ້ເນາະ. ໂດຍ. ຖ້າວ່າມັນບໍ່ມີມາຊາບພາກົນນີ້ນະ ເຮົາມີໂທລະສັບນະ ເຮົາຖ່າຍຄລິບໄວ້. ໂດຍ. ຖ່າຍຄລິບຖ່າຍຫຼັກຖານໄວ້ ໂຕນັ້ນແຫຼະຊິໄວ້ເປັນຫຼັກຖານໄວ້ໃຫ້ພີ່ນ້ອງ ໃຫ້ທາງຜູ້ຫຼັກຜູ້ໃຫຍ່ເນາະ ທາງ ໂດຍ ໃນບ້ານເບິ່ງ ຖ້າວ່າມັນເກີດເຫດຫັ້ນນະລະ. ໂດຍ. ໂຕນີ້ແຫຼະສຳຄັນເນາະ ຄືຫຼັກຖານນີ້ຕ້ອງມາກ່ອນເນາະ ແມ່ນຫຍັງກະ ໂດຍ ຖ້າບໍ່ມີຫຼັກຖານນີ້ ເຮົາສາມາດເວົ້າຫຍັງນີ້ບໍ່ໄດ້ ຊິໄປມະໂນມະເນນີ້ບໍ່ໄດ້ໃດ. ໂດຍ. ເອົາຫຼັກຖານມັດນີ້ມັນຈົບໂລດ ບາດນີ້ມັນຕີງຄີງບໍ່ໄດ້ດອກ. ໂດຍ. ເນາະ ແຕ່ວ່າອັນນີ້ເຮົາເລົ່າໃຫ້ຟັງຊື່ໆ ແຕ່ວ່າບໍ່ຢາກໃຫ້ມັນເປັນດອກເນາະ ກໍຢາກໃຫ້ມັນ ໂດຍ ດີມັນງາມຕະຫຼອດໄປ ແຕ່ວ່າເຮົາເຜື່ອໄວ້ຫັ້ນນະ. ໂດຍ. ໄປຊະເນາະ ເປັນກຳລັງໃຈໃຫ້ຫຼ້າເດີ. ໂດຍ. ມື້ອື່ນພໍ້ກັນເນາະ ພ້ອມກັບ ໂດຍ ຊ່າງຫັ້ນແຫຼະ ມາລຸຍງານນຳກັນອີກເນາະ. ໂດຍ. ດຽວຊິມາເບິ່ງຄືເກົ່າຫັ້ນນະ ຕອນຮອບເຊົ້າໆເນາະ. ໂດຍ. ເວລາເກົ່າເວລາເດີມ. ໄປ ດຽວຍ່າງພາລະໄປຫາທາງບ່າວບຸນກ່ອນກໍໄດ້ເດີ. ໂດຍ. ອັນເອົາໄມ້ມາໃຫ້ອ້າຍກ່ອນກໍໄດ້. ໂດຍ. ດຽວ ລາພີ່ລານ້ອງກ່ອນກໍໄດ້ເນາະ. ສະບາຍດີເດີ. ໂອເຄ ໄປເນາະ. ໄປ ວ່າພີ່ນ້ອງເນາະ ລາວກໍຮູ້ຈັກຊື້ຫຼອກຟືນຫຼອກໄຟມາຕິດແສງສະຫວ່າງໃຫ້ມັນຮຸ່ງເຮືອງເນາະ. ໂອ້ ດີໆ ພີ່ນ້ອງເນາະ ຖືວ່າຄິດໄດ້ຢ່າງຍາວໄກເນາະ. ນີ້ ເພາະວ່າຫຼອກຟືນຫຼອກໄຟນີ້ມັນໃຊ້ໄດ້ຕະຫຼອດເດ້ພີ່ນ້ອງເນາະ. ໄປ ຫັ້ນແຫຼະເນາະ ກໍໃຫ້ຄຳແນະນຳທາງນ້ອງເພິ່ນເລັກໆນ້ອຍໆ ມື້ນີ້ກໍມີແຕ່ວ່າເພີ່ມເຕີມຈັ່ງໃດ ກໍເລື່ອງບ້ານເຮືອນຊານລານແປ້ນ ເລື່ອງງົບເນາະ ຖ້າມີຫຍັງມາເພີ່ມເຕີມຈັ່ງໃດ ດຽວທາງບ່າວຊຽງມາແຈ້ງທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບໄດ້ຮູ້ນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ເອົາ ຄລິບນີ້ຢູ່ດີມີແຮງລ່ຳລວຍຄືເກົ່າຄືເດີມ ພົບເຈີກັນໃນຄລິບໜ້າເນາະ. ຄ່ຳມືດຕື່ນຕາແລ້ວ ລາພີ່ລານ້ອງໄປກ່ອນ ບາຍບາຍພີ່ນ້ອງ ສະບາຍດີ.